ກອງບັນຊາການທະຫານນະຄອນຫຼວງວຽງຈັນ ແມ່ນໄດ້ຮັບມອບໝາຍຈາກກະຊວງປ້ອງກັນປະເທດ ຮັບຜິດຊອບກ້ອນກອງຫຼອນ ເພື່ອຈະຕັ້ງກຳລັງຫັດແອບເຂົ້າຮ່ວມເດີນສວນສະໜາມຂອງກຳລັງປ້ອງກັນຊາດ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 2 ເດືອນທັນວາ ຄົບຮອບ 50 ປີ. ສະຫາຍພັນຕີ ໂຕລິດ ບາງພະຈັນ ຫົວໜ້າພະແນກອົບຮົມ ກອງບັນຊາການທະຫານນະຄອນຫຼວງວຽງຈັນ ຄະນະຮັບຜິດຊອບກ້ອນກຳລັງສວນສະໜາມກ້ອນກອງຫຼອນ ໄດ້ໃຫ້ສຳພາດວ່າ ພາຍຫຼັງໄດ້ຮັບຄຳສັ່ງແນະນຳຈາກຂັ້ນເທິງ, ຄະນະພັກຄະນະບັນຊາໄດ້ຮີບຮ້ອນເຜີຍແຜ່ເຊື່ອມຊຶມ ພ້ອມທັງແຕ່ງຕັ້ງຄະນະຮັບຜິດຊອບ ແລະ ຄັດເລືອກເອົາກ້ອນກຳລັງພະນັກງານນັກຮົບຕາມມາດຖານ ແລະ ສຸຂະພາບ ຈຳນວນ 134 ສະຫາຍ ຈາກກົມກອງທີ່ຂຶ້ນກັບ. ພາຍຫຼັງທີ່ວ່າພວກເຮົາໄດ້ບຸກຄະລາກອນແລ້ວ, ພວກເຮົາໄດ້ສ້າງແຜນການຝຶກຊ້ອມ ແລະ ສະເໜີກອງບັນຊາການຕົກລົງແຕ່ງຕັ້ງແຕ່ລະພາກສ່ວນ, ມອບໝາຍໜ້າທີ່ເປັນອັນລະອຽດ ແລະ ໄດ້ປະສານສົມທົບກັບຂັ້ນເທິງ ເຮັດວຽກງານຮັບປະກັນຮອບດ້ານ, ຈຶ່ງສາມາດນຳເອົາກຳລັງເຂົ້າລວມສູນຕາມທີ່ຂັ້ນເທິງກຳນົດ ນັບແຕ່ວັນທີ 11 ເດືອນ 9 ເປັນຕົ້ນມາ. ກ່ຽວກັບການຝຶກຊ້ອມ ພາຍໃຕ້ການຊີ້ນຳຂອງກົມອົບຮົມ ກໍຄືກົມການທະຫານທ້ອງຖິ່ນ, ກົມໃຫຍ່ເສນາທິການກອງທັບ, ການຝຶກຊ້ອມຂອງກ້ອນພວກເຮົານີ້ ພື້ນຖານແມ່ນຄືກັນກັບກ້ອນອື່ນໆ. ໃນນີ້ພວກເຮົາໄດ້ແບ່ງເປັນສາມໄລຍະຂອງການຝຶກຊ້ອມ. ໄລຍະທີ 1 ໃນເດືອນ 8 ພວກເຮົາຝຶກຊ້ອມຢູ່ໃນກົມກອງ, ໃນເດືອນ 9 ເຂົ້າລວມສູນ, ພວກເຮົາຈັດຕັ້ງຝຶກຊ້ອມແຕ່ຈັນຫາອາທິດ ຖືວ່າບໍ່ມີວັນພັກ. ຝຶກຊ້ອມກ່ຽວກັບເຕັກນິກບຸກຄົນ ແລະ ຝຶກຊ້ອມກ່ຽວກັບອຸປະກອນເປັນຈຸດໜັກ. ໄລຍະທີ 2 ແມ່ນເດືອນ 10 2025 ພວກເຮົາຈະຝຶກຊ້ອມເປັນໜຶ່ງແຖວຂວາງ. ໄລຍະທີ 3 ເດືອນ 11 2025 ພວກເຮົາຈະຝຶກຊ້ອມເປັນໜຶ່ງກ້ອນ, ຝຶກຊ້ອມປະສານວິທີການຕ່າງໆ ແລະ ເຂົ້າຮ່ວມການປະສານທົດລອງຕາມຕາຕະລາງຂັ້ນເທິງກຳນົດ. ຜ່ານການຝຶກຊ້ອມຕົວຈິງ, ກ້ອນກຳລັງຂອງເຮົາປັດຈຸບັນນີ້ສາມາດປະເມີນໄດ້ປະມານ 60% ຫາ 70%. ສະຫາຍພັນຕີ ໂຕລິດ ບາງພະຈັນ ໄດ້ຕາງໜ້າໃຫ້ຄະນະພັກຄະນະບັນຊາ ຕະຫຼອດຮອດອ້າຍນ້ອງກຳລັງສວນສະໜາມກ້ອນກອງຫຼອນທຸກສະຫາຍ ອວຍພອນໄຊອັນປະເສີດມາຍັງການນຳພັກລັດ, ຄະນະນຳກະຊວງປ້ອງກັນປະເທດ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ເຮັດສຳເລັດໜ້າທີ່ວຽກງານອັນມີກຽດຂອງບັນດາທ່ານ ແລະ ສືບຕໍ່ຊີ້ນຳນຳພາທຸກໆເຫຼົ່າຮົບໃນກຳລັງປະກອບອາວຸດກອງທັບປະຊາຊົນລາວ ໃຫ້ນັບມື້ເຕີບໃຫຍ່ໜັກແໜ້ນເຂັ້ມແຂງ ແລະ ກ້າວໜ້າຂຶ້ນຢ່າງບໍ່ຢຸດຢັ້ງ. ອວຍພອນໄຊອັນປະເສີດມາຍັງບັນດານາຍ ແລະ ພົນທະຫານ ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ, ສືບຕໍ່ເປັນກຳລັງຫຼັກແຫຼ່ງຂອງພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າ.